ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວທຸກຄົນເນາະ. ວັນນີ້ຜົມກໍຢູ່ທີ່ບ້ານບ່າວເຕ້ຍພົນນະຄັບທຸກຄົນ. ບ່າວເຕ້ຍພົນກໍໃຫ້ພວກຜົມມານອນຢູ່ທີ່ນີ້ສາມຄົນ. ບ່າວເຕ້ຍພົນກໍນອນບ້ານອີກຫຼັງໜຶ່ງ. ເຂົາບອກວ່ານອນລວມກັນ ເຂົານອນໄມ່ຫຼັບ. ສະຫວັດດີຄັບບ່າວຍອດ ສະຫວັດດີຄັບຜົມ. ສະຫວັດດີຄັບ ສະຫວັດດີຄັບ. ວັນນີ້ກໍເປັນເຊົ້າຂອງວັນທີ 27 ເນາະ. ແມ່ນ ໆ. ເປັນຄັ້ງແລກຂອງບ່າວຍອດທີ່ມາສະຫວັນນະເຂດແມ່ນບໍ່? ແມ່ນ ໆ. ເປັນໄດ້ແບບ ຮູ້ສຶກແບບໃດ ບໍ່ ມາບ້ານບ່າວເຕ້ຍພົນນີ້? ກະໂອເຄ ໂອເຄຢູ່. ກະທີແລກກໍຮູ້ສຶກແປກ ໆ. ແປກແບບໃດ? ຄືແບບວ່າເຮົາບໍ່ເຄີຍເຫັນພາບບັນຍາກາດແບບນີ້. ແຕ່ວ່າມາມີຕົ້ນໄມ້ເນາະ ແລ້ວກໍມີຕົ້ນໝາກພ້າວ ແລ້ວກໍມີບ້ານຫຼາຍຫຼັງຫັ້ນນະ. ມີບ້ານຫຼາຍຫຼັງ ບໍ່ ເຮືອນເຕ້ຍພົນຫຼາຍຫຼັງເນາະ. ແມ່ນ ສາມຫຼັງ. ຄືວ່າ ນີ້ແຫຼະ ຄືເຮືອນບ່າວເຕ້ຍພົນນີ້ບໍ່ຫຼັງບໍ່ໃຫຍ່ ແຕ່ມີຫຼາຍຫຼັງ. ມີຫຼາຍຫຼັງ ມັນກໍເລີຍແບບວ່າ ອີ່ຫຍັງເນາະ ເຮົາຊິໄດ້ນອນເຮືອນໃດ ຜູ້ໃດແດ່ຫັ້ນນະ. ແຕ່ແລກກໍບໍ່ໄດ້ຄິດດອກວ່າເປັນເຮືອນບ່າວເຕ້ຍພົນຜູ້ດຽວ. ຢູ່ນີ້ສີ່ຫຼັງເນາະ ເຮືອນເນາະ. ແມ່ນ ຢູ່ນີ້ສີ່ຫຼັງ ສີ່ຫຼັງ ສີ່ຫຼັງ ເຮືອນນ້າບ່າວເພິ່ນ. ແຕ່ສີ່ຄົນນອນ ສີ່ຄົນນອນ ສີ່ຄົນນອນເຮືອນສີ່ຫຼັງ. ນີ້ແຫຼະເຫດຜົນທີ່ອີ່ຫຍັງອະ ເຂົາຈົດວ່າປະເທດລາວເປັນປະເທດທີ່ມີບ້ານ ມີເຮືອນຢູ່ເປັນຫຼັກເປັນແຫຼ່ງ ມາກທີ່ສຸດ ຫຼາຍທີ່ສຸດໃນໂລກ. ເປັນໃດບ່າວເຕ້ຍພົນຕ້ອນຮັບດີບໍ່? ກະດີເດ້ ມາທາງນີ້ກໍຂົ້ວໜູເດ້. ຂົ້ວໜູ. ແມ່ນ ຂົ້ວໜູ ມາທາງນີ້ກະອົບບໍ່ຂົ້ວນີ້ແຫຼະ ຂົ້ວໜູ ແລ້ວກະເພິ່ນກະມີຈັດສະຖານທີ່ໃຫ້ນອນ ຈັດສະຖານທີ່ໃຫ້ນອນເນາະ. ແມ່ນ ມື້ຄືນນີ້ກໍຍ່າງໄກ່ອີກສອງໂຕ. ຍ່າງໄກ່ອີກສອງໂຕ ຄືນໄກ່ບ້ານ. ຍ່າງໄກ່ໂຕໜຶ່ງ ແລ້ວກໍຕົ້ມໂຕໜຶ່ງ ຕົ້ມໂຕໜຶ່ງ. ຕອນເຊົ້ານີ້ກໍຈັບເປັດມາແລ້ວນີ້. ແມ່ນ ຈັບເປັດມາ. ຄືມັນກໍບໍລິການດີ ແຕ່ວ່າບ່າວຍອດອາດຈະສຽງປ່ຽນນະ. ງານດອງບ່າວແຈັບກໍເລີຍສຽງປ່ຽນ. ຮ້ອງເພງບໍ່ ດອງບ່າວແຈັບນະ? ບໍ່ໄດ້ຮ້ອງ. ແບບວ່າ ຄືຮູ້ສຶກອ້ວນຂຶ້ນເນາະ ມາລາວສອງສາມມື້ນີ້. ກໍກິນດີຢູ່ດີເດ້. ກິນຫຼາຍ. ຊອຍຈຸງົວສອງໂຕພຸ້ນເດ້. ກິນຫຼາຍຂະໜາດ. ກໍຕາມໝູ່ຫັ້ນແຫຼະ. ກະດອງບ່າວແຈັບກໍຄືວ່າກິນເຂົ້າມື້ໜຶ່ງຫຼາຍເທື່ອເນາະ. ແປດເທື່ອ. ກິນເຂົ້າມື້ໜຶ່ງແປດເທື່ອ. ແປດເທື່ອກິນເຂົ້າມື້ໜຶ່ງ. ປ້າ ຍໍມາຕະຫຼອດ. ຍໍມາຕະຫຼອດ ຄືຕ້ອນຮັບດີນະ. ຄົນສະຫວັນນະເຂດນີ້ ບໍ່ຮູ້ວ່າເປັນທຸກຄົນບໍ່ ແຕ່ສຳລັບມາເທື່ອແລກນີ້ ຖືແບບວ່າຢາກມາອີກເດ້. ຢາກມາອີກ. ຢ້ານບໍ່ຮູ້ ຢ້ານເຈົ້າພາບເຂົາຊິໃຫ້ມາຫຼືບໍ່. ຢ້ານເຈົ້າພາບເຂົາບໍ່ໃຫ້ມາ ເຈົ້າພາບເຂົາ ຢ້ານເຈົ້າພາບເຂົາບໍ່ໃຫ້ມາ. ແຕ່ກໍຖືວ່າຕ້ອນຮັບດີນະ ການທີ່ມາໄດ້ເຫັນແບບວ່າອີກຈັງຫວັດໜຶ່ງ ພາສາໄທກໍຄືແບບວ່າ ຖ້າສົມມຸດວ່າມີພີ່ນ້ອງໄທຢາກມາທ່ຽວນຳເຮົາອີກ ໂອກາດໜ້ານະ ຢາກມາທ່ຽວປະເທດລາວຫັ້ນນະ. ກໍຄືພິສູດໄດ້ເລີຍວ່າມີໜຸ່ມໄທແລ້ວ. ອັນນີ້ຄືໜຸ່ມໄທນີ້ ນີ້ໜຸ່ມໄທ ໜຸ່ມສີສະເກດນີ້ ໜຸ່ມສີສະເກດ ນອນຄໍລໍຢູ່ນີ້ ໜຸ່ມສີສະເກດນີ້. ຄືເພິ່ນກໍບອກແລ້ວວ່າ ມາບ້ານບ່າວຍອດ ມາບ້ານບ່າວຕົ້ນ ບ່າວແຈັບນີ້ ຈະໄຮ້ຄວາມຫຼອນກວນໃຈ ນີ້ຈະເຫັນໄດ້ເລີຍນີ້. ບໍ່ມີເນາະ ບໍ່ແມ່ນວ່າຊິມາແລ້ວເຂົາຊິມາອັນນັ້ນເນາະ. ບໍ່ມີ ບໍ່ມີ ຄືມັນກໍເປັນລຳບາກພື້ນທີ່ຫັ້ນແຫຼະ ແຕ່ວ່າມັນກໍເຫັບ ເຂົາວ່າສ່ຳເຫັບໝານີ້ແຫຼະ ພວກນັ້ນນະ. ຄື ກອງຫຼອນນະ ຄືແບບວ່າ ມາແບບປະເຈີດປະເຈີ ເວົ້າງ່າຍໆຊະ ມາແບບມາກັບແຟນກັບຫຍັງ ມາແຕ່ງງານແຕ່ງເງິນຈັ່ງຊີ້ ເຂົາກໍອາດຈະ ກອງຫຼອນກໍອາດຈະເຂົ້າໄປເຮັດຕາມໜ້າທີ່ຂອງເຂົາ. ແມ່ນໆ. ແຕ່ວ່າຖ້າມາແບບນີ້ກໍສະບາຍ. ແມ່ນ. ມາແບບເຮົານີ້ນະ ຄືເຮົາມາທ່ຽວມາຫຍັງ. ໜຶ່ງແຫຼະ ມາເນີ້ຍ ມັນມາໃນແບບໃດ ຫຼືວ່າມາຖືກກົດໝາຍບໍ່? ຖືກກົດໝາຍ ແຕ່ວ່າພັກ 3 ມື້ເນາະ ມາແບບວ່າຂໍບັດຂ້າມມານະ 3 ມື້ ມັນອາດຈະຢູ່ເກີນບໍ່ ຫຼືວ່າໃນກໍລະນີມາກັບແຟນເນີ້ຍ ມັນແນ່ນອນມັນຕ້ອງຕວດຢູ່ແລ້ວ. ຕ້ອງຕວດຢູ່ແລ້ວ ເພາະວ່າແຟນກໍຄືມາກັບແຟນນີ້ ໄທບ້ານເຂົາຮູ້ທັງບ້ານເດ້. ແມ່ນໆ. ອັນນີ້ຄືບໍ່ມີໃຜຮູ້ເດ້ ເຮົາມານີ້ ບໍ່ມີໃຜຮູ້ເດ້ ເຮົາມານອນບ້ານເພື່ອນ. ຄືຮູ້ກະ ມັນກໍບໍ່ໄດ້ມີບັນຫາຫຍັງເດ້. ບໍ່ມີ. ຄັນລື່ນວ່າຄົນຄົນນັ້ນນະ ຄົນທີ່ພາມາມັນບໍ່ຖືກໝູ່ ຄືໝູ່ໄອ້ໄກ່ກໍໄປລັກຂອງຜູ້ອື່ນ ຜູ້ນີ້ໄອ້ພາໝູ່ມານະ ກິນລ້ຽງ ກໍໄປແຈ້ງຈັບເຂົາ. ມັນອັນບໍ່ຖືກໝູ່ຫັ້ນນະ. ມັນກໍອາດຈະເປັນໄປໄດ້ຍາກ ແຕ່ວ່າສຳລັບບ່າວແຈັບນີ້ ໂອ້ ເພິ່ນເປັນຄົນກວ້າງຂວາງເດ້. ຄືມີໜ້າມີຕາໃນໝູ່ບ້ານວ່າຊັ້ນຊະ ເພາະວ່າພໍ່ເພິ່ນເປັນອະດີດຂ້າລາຊະການຄູເນາະ. ລົດເພິ່ນສອງຄັນພຸ້ນເດ້. ລົດໃຫຍ່ເພິ່ນນະ. ຄັນໜຶ່ງລາຄາ 35 ລ້ານ. 35 ລ້ານ. ແມ່ນ. ແລ້ວກໍມື້ວານນີ້ພໍ່ເພິ່ນຂາຍລົດໃນດວງໃຈເພິ່ນ 37 ລ້ານ. 37 38 ລ້ານນະ ເພິ່ນຂາຍ. ເມື່ອກ່ອນມັນຄື ແຕ່ຖາມວ່າແພງບໍ່ ບໍ່ແພງນະ ຖ້າເມື່ອກ່ອນນະກໍແສນ 2 ແສນກວ່ານະ ກໍ 30 ກວ່າລ້ານ. ແຕ່ກໍຖືວ່າພໍ່ເພິ່ນນະຊື້ມາ 20 ກວ່າປີ ລົດຄັນນັ້ນ ກໍຖືວ່າ 37 ລ້ານກີບເນາະ. ແມ່ນໆ ກໍຖືວ່າບ້ານບ່າວແຈັບນີ້ກໍຖືວ່າໂອເຄນະ ແຖວສະຫວັນນະເຂດນີ້ກໍແບບວ່າ ມັນກໍບໍ່ໄດ້ ຍັງບໍ່ໄດ້ຈະເລີນມາກນັກຫັ້ນນະ. ບ່າວຍອດຄິດວ່າ ໂອ້ຍ ສະຫວັນນະເຂດນີ້ຊິຈະເລີນແຮງເດ້ ເພາະວ່າ ອັນນີ້ກໍຄືຢູ່ຕາມບ້ານນອກໄດ໋ ບ່າວຍອດ. ບໍ່ ຄິດວ່າແບບວ່າ ມັນຊິບໍ່ຄ່ອຍມີແລ້ວຫັ້ນນະ ແບບນີ້ນະ. ມີ ບ້ານນອກ ສະຫວັນນະເຂດເປັນແຂວງທີ່ໃຫຍ່ ມີ. ບ້ານຂ້ອຍຊິເປັນແບບນີ້ ບ້ານຂ້ອຍ ແຕ່ວ່າທາງໄປບ້ານຂ້ອຍທາງດຳ. ທາງດຳ. ຄິດວ່າບ້ານແຂວງສະຫວັນນະເຂດ ເພາະວ່າຕອນຍັງນ້ອຍເນາະ ລຸ້ນອ້າຍລຸ້ນເອື້ອຍນະ ເຂົາຈະມາຮຽນ ຮຽນຄູກໍມາສະຫວັນນະເຂດເດ້. ແມ່ນ ມະຫາໄລຄູສະຫວັນນະເຂດ. ມາຮຽນຄູ ສ່ວນຫຼາຍຮຽນຄູກໍຈະ ສະໄໝກ່ອນນະ ເຂົາຈະນິຍົມຮຽນຄູເນາະ ເປັນລາຊະການ ເຂົາກໍມາຮຽນ ແຕ່ນີ້ຢາກໄປເບິ່ງເດ້ ອັນນັ້ນກໍຈະເວົ້າຫັ້ນນະ ໄດໂນເສົາ. ໄອ້ໄດໂນເສົາກັບໄອ້ຫຍັງກໍ ໄອ້ເຕັກ ໄອ້ເຕັກ. ໄອ້ເຕັກ ສະຫວັນໄອ້ເຕັກ. ເຫັນແຕ່ໃນໂທລະທັດນະ. ເວົ້າເລື່ອງມັນກະທຳມະດາເດ້ ເພາະວ່າເຮົາໄປເບິ່ງພຸ້ນແລ້ວມັນຈະເລີນຫັ້ນນະ. ແຕ່ຕອນຍັງນ້ອຍກໍຢາກມາຢູ່ ຢາກມາຖິ້ນ ແຕ່ວ່າພໍລວມໆມາມື້ນີ້ກໍຄືຕ້ອນຮັບດີແຫຼະ ເນາະ. ມື້ນີ້ຄືມື້ສຸດທ້າຍເດ້ ກັນເຮົາຊິໄດ້ມາກິນໄກ່ກິນເປັດ ມື້ສຸດທ້າຍເດ້ມື້ນີ້. ເຮົາຊິໄປໃສ? ເອົາ ຊິເມືອສະຫວັນ ແລ້ວກໍຊິເມືອທ່າແຂກພຸ້ນເດ້ບາດນີ້. ເມືອທ່າແຂກກໍກິນໄກ່ບ່າວຍອດແລ້ວບາດນີ້. ບ່າວຍອດມີໄກ່ບໍ່? ບໍ່ມີໄກ່ເດ້. ໄກ່ແມ່ບ່າວຍອດແຫຼະ. ຢູ່ເຮືອນບໍ່ມີໄກ່ຈັກໂຕ. ບໍ່ມີໄກ່ ກິນໝູ. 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 ເມືອເບິ່ງຫັ້ນແຫຼະ ມັນວ່າມັນມີຫຍັງ ຊິໄປບ້ານບ່າວຕົ້ນ ບ້ານບ່າວຍອດ ເມືອພຸ້ນ. ໄປສອງບ້ານແລ້ວ. ຊິໄປນອນໃສ? ກໍໄປນອນບ້ານບ່າວຍອດພຸ້ນແລ້ວ. ນອນຖຽງນາ ນອນບ້ານ. ຖຽງນາເດ້ເນາະ. ຖຽງນາ ແລ້ວແຕ່ ຖຽງນາ ນອນບ້ານກໍໄປນອນເຮືອນບ່າວຕົ້ນ ກໍນອນຄືນໜຶ່ງ ເຮືອນບ່າວຕົ້ນ. ຄຳມານອນກະ ເຮົາກໍນອນເຮືອນບ່າວຍອດ ນອນບໍ່ໄດ້ ເພາະວ່າມັນບໍ່ໄດ້ມີອັນນັ້ນເດ້ ແຕ່ນອນກໍນອນເຮືອນໃຫຍ່ຫັ້ນແຫຼະ. ນອນຖຽງນາພຸ້ນແຫຼະເນາະ ມັກນອນຖຽງນາ. ບ່າວຕູ້ເດ້ ບ່າວຕູ້ຈະກັບບໍ່? ບ່າວຕູ້ເພິ່ນຊິເມືອມື້ອື່ນ ວັນເສົາ. ບ່າວຕູ້ເມືອມື້ອື່ນ. ແມ່ນ. ເມືອມື້ອື່ນ ເຮົາກໍຈະເດີນທາງໄປຕໍ່. ແມ່ນ ອັນບ່າວຕົ້ນກັບບ່າວຍອດກໍຊິສົ່ງບ່າວຕູ້ນີ້ຂຶ້ນລົດເນາະ ຂຶ້ນລົດທີ່ສະຫວັນນະເຂດ ເພື່ອມຸ່ງໜ້າເຂົ້າສູ່ກຸງເທບມະຫານະຄອນ. ສ່ວນບ່າວຍອດກັບບ່າວຕົ້ນແຫຼະ ປະມານວັນທີ 5 ທຸກຄົນ ປະມານວັນທີ 5 ຈະເດີນທາງກັບເນາະ. ແມ່ນ ຊິໄດ້ເດີນທາງກັບ ຖືວ່າພາໜຸ່ມໄທມາຫາປະສົບການນະ. ຖືວ່າ ຫຼາຍໆຢ່າງໄດ້ເຈີ ຫຼາຍໆຢ່າງ ຖືວ່າເພິ່ນຢາກເຈີບ້ານນອກ ກັດນອກສຸດໆແຫຼະບາດນີ້ເນາະ ຂີ້ຝຸ່ນດິນແດງກຸ້ມເລີຍ. ທຳອິດນະ ເພິ່ນຢາກຖ່າຍດິນແດງ. ຢາກຖ່າຍຝຸ່ນ. ຢາກຖ່າຍຝຸ່ນ ພໍບັດມັນມີນີ້ແຫຼະ ມັນຫຼາຍໂພດ. ໄປງານແຕ່ງບ່າວແຈັບເນາະ ກໍຈະປະມານ 4-5 ກິໂລເນາະ. ຈາກບ້ານນະ ເພິ່ນວ່າຢາກເຫັນດິນແດງ ດິນແດງເນາະ ບັດໄປເຫັນດິນແດງແລ້ວນອນກຸມຊຸມ ນັ່ງກຸມຊຸມ. ເພິ່ນຊິມາເປັນເຂີຍແຖວນີ້ໄດ໋ ເພິ່ນເວົ້ານະ. ເພິ່ນຊິມາເປັນເຂີຍແບບແຖວບ້ານບ່າວແຈັບ ເພິ່ນວ່າ. ເພິ່ນຊິມາເປັນເຂີຍ. ໝັ້ນແລ້ວບໍ່? ໝັ້ນແລ້ວວ່ານີ້ ໝັ້ນໄວ້ແລ້ວ. ເທົ່າໃດກໍ? 130,000. 130,000. ໝັ້ນໄວ້ແລ້ວ 130,000 ມື້ວານນີ້. ເພິ່ນເຫັນແລ້ວ ກະນັ້ນຄຸຍກັນຢູ່ ເພິ່ນຊິມາເປັນເຂີຍ. ທັກເຟສທັກລາຍໄດ້ນະ. ແມ່ນໆໆ ເພິ່ນຈະມາເປັນເຂີຍຢູ່ພີ້ ເພິ່ນວ່ານະ. ກໍໄດ້ເບິດແຫຼະ ຖ້າເຮົາຈະມາຢູ່ນະ ແຕ່ຄືດ້ວຍຂອງເພິ່ນກໍເອກະສານມັນອາດຈະຍາກ. ກໍເຮົາກໍເອົາເຂົາໄປຢູ່ພຸ້ນແຫຼະເນາະ. ເນາະ. ເອົາເຂົາໄປຢູ່ພຸ້ນເລີຍ ຄວາມມັກ ຄວາມຮັກ ເຂົາໄປຢູ່ພຸ້ນແຫຼະ ຍາກເດ້. ໄປໂລດ ຍິນດີຕ້ອນຮັບປະເທດລາວນະທຸກຄົນເອີຍ. ນີ້ຄືເຮືອນບ່າວເຕີຍພົນ ບັນຍາກາດຂອງບ້ານ ບ້ານບ່າວເຕີຍພົນທຸກຄົນ. ເປັນທົ່ງນານະ. ນີ້ທົ່ງນາ ອັນນີ້ຄືເຮັດ ບໍ່ແມ່ນບ້ານໃນຖຽງນາເດ້ນີ້ໄດ໋ ຖຽງນາ ຖຽງນາ. ເຂົາເປັນບ້ານຫຼັງນີ້ ເປັນບ້ານຫຼັງທີ່ເຂົາຢູ່ກ່ອນ. ນີ້ທຸກຄົນ ອັນນີ້ຄືບ້ານບ່າວເຕີຍພົນ ນີ້ ນີ້ ອັນນີ້ຄືບ້ານບ່າວເຕີຍພົນນະຄັບຜົມ. ເມື່ອຄືນນີ້ບ່າວເຕີຍພົນກໍນອນບ້ານຫຼັງນີ້ ສ່ວນພວກຜົມກໍນອນບ້ານຫຼັງນີ້. ນີ້ພາບບັນຍາກາດແບບນີ້ຄັບທຸກຄົນ. ນີ້ບ້ານ. ໂອເຄຄັບຜົມ ສຳລັບຄລິບນີ້ເນາະ ບ່າວຕົ້ນກໍຈະມາຖ່າຍ ແລ້ວກໍພູດຄຸຍກັນຢູ່ທີ່ບ້ານບ່າວເຕີຍພົນຄັບທຸກຄົນ. ໄກ່ກໍລ້ຽງແບບທຳມະຊາດ. ອັນນີ້ຄືຍຸງຂ້າວບ່າວເຕີຍພົນຄັບຜົມ. ໂອເຄຄັບຜົມ ສະຫວັດດີຄັບ.